ພີ່ນ້ອງ ຫຼັງຈາກຟັກແລ້ວລະ ລາບກະຮອກ ໄປຊື້ມາສອງໂຕ ຊື້ມາແລ້ວກໍປີ້ງ ປີ້ງແລ້ວມາຟັກ ຫຼັງຈາກນັ້ນຊິປຸງແຕ່ງເຮັດລາບກິນ ລາບກະຮອກ ດົນແລ້ວບໍ່ໄດ້ກິນ. ເອົາໃສ່ເລີຍຫວາ ເອົາທ້ອງມັນ ປຸງແຕ່ງໃສ່ເຄື່ອງປຸງ ລາບກະຮອກ ເຮົາຟັກແລ້ວກໍປຸງໃສ່ຈັ່ງຊີ້ເລີຍ. ເອົານ້ຳມັນໃສ່ ເອົາຜົງຫອມໃສ່ກ່ອນ. ມື້ນີ້ກິນລາບກະຮອກ ດົນແລ້ວບໍ່ໄດ້ກິນ 2 ປີແລ້ວບໍ່ໄດ້ກິນ. ມື້ນີ້ອ້າຍເອົາມາ ອ້າຍໄປເຫັນເຂົາຂາຍ ອ້າຍເລີຍຊື້ມາແຕ່ງລາບກິນ. ແລ້ວກໍໃສ່ໝົດລະ ເອົາຜົງຫອມໃສ່. ເກັບເກືອ ນ້ຳມັນ ເກືອໃສ່ ເອົາແມ່ໄປອີກ ໃສ່ເຜັດອັນນີ້ມັນເກັບ ເອົາເຜັດໃສ່ ເກືອໃສ່ ແລ້ວກະແປ້ງນົວ ແປ້ງນົວໃສ່ລະ ແປ້ງນົວເຮົາຖອກໃສ່ກຳ ແປ້ງນົວໃສ່ ເອົານ້ຳມາໃສ່ໜ້ອຍໜຶ່ງ ຈຶ່ງແຊບ. ນ້ຳໃສ່ພໍປະມານ ໃສ່ຫຼາຍກໍບໍ່ແຊບ. ລາບຍຸບ ເອີ້ນລາບຍຸບ ລາບເນາະ ລາບຍຸບ ລາບຍຸບກະຮອກ ກະຮອກ ຊີ້ນກະຮອກ ປີ້ງກໍຟັກໃຫ້ມັນໝຸ່ນໆ ແລ້ວກໍມາເຮັດຈັ່ງຊີ້ ຫອມທຽມໃສ່ ແລ້ວກໍເອົາຫອມ ມັນຫອມແປ້ວນຳໃສ່ຫວາ? ຊິມເບິ່ງ ແຊບບໍ່? ເອົາມືນີ້ແຫຼະ. ກໍຈິດເກືອ ເກືອໃສ່ໜ້ອຍໜຶ່ງບໍ່ເນາະ ເອົາເກືອໃສ່ອີກໜ້ອຍໜຶ່ງ. ຊອຍໃສ່ແດ່ ຊອຍຫອມໃສ່ ແຊບເລີຍ. ຫອມລາບ ຫອມແປ້ວ ຫອມລາບ ຫອມທຽມໃສ່ລະ. ເຜັດໃສ່ຫຼາຍ. ເອົາເຄື່ອງຜັກມາໄວ້ນີ້ ເອົາຜັກສະຫຼັດມາໄວ້ນີ້. ລາບກະຮອກເວີຍ ມື້ນີ້ໄດ້ກິນລາບກະຮອກ. ເອົາຕາມມາປຸງ ໃສ່ຫຼາຍເປັນນົວ ແລ້ວເປັນນົວໃສ່ອີກ. ເກືອອີກໜ້ອຍໜຶ່ງ. ຫຼັງຈາກແຕ່ງແລ້ວນີ້ກະເອົາຜັກສະຫຼັດນີ້ໄປຂັບ ຂັບລາບ ຂັບລາບກະຮອກ. ຂໍບອກວ່າໃຜບໍ່ເຄີຍໄດ້ກິນນີ້ ໄດ້ກິນຊິໄດ້ຫຍາບ. ຄືກັບແໜມ ຜັກສະຫຼັດກັບຜັກ ກັບລາບກະຮອກເນາະ ລາບຍຸບ. ເປັນຈັ່ງໃດພີ່ນ້ອງ? ເອົາມືນີ້ແຫຼະ ແຕ່ວ່ານອກນະ. ແຊບຢູ່ພີ່ນ້ອງ ແຊບ ແຊບດີ. ດົນແລ້ວບໍ່ໄດ້ກິນ ແຊບ. ກິນອີກຄຳໜຶ່ງ. ໄດ້ລະ ແຊບດີ. ໄດ້ເວລາກິນເຂົ້າແລ້ວຄ່ຳນີ້. ອາຫານປະຈຳວັນ ຜັກສະຫຼັດຄັບ. ມາເດີນີ້ ຈຸຜັກແວ່ນ ມາ ມາ ມາກິນ ກ້ອຍປາ ມາແລ້ວ ລາບກະຮອກ ລາບກະຮອກ. ມາເລີຍນີ້ ປາຈ້ຳວາຊາບິ ກ້ອຍປາ ແກງປາ. ອັນນີ້ໂຕນີ້ເນາະ ປາຈ້ຳວາຊາບິ ແກງປາ ແກງເຄື່ອງໃນງົວ.